Hello everyone ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Learning of Life ອີກຄັ້ງ. ເຊິ່ງມື້ນີ້ຂ້າພະເຈົ້າຈະມາສອນເລື່ອງສີ ຫຼື colors ຕໍ່ຈາກຄລິບທີ່ແລ້ວເນາະ. ຄລິບທີ່ແລ້ວເວົ້າເຖິງເລື່ອງສີແດງ ແລ້ວກໍສີອື່ນໆອີກສອງສາມສີ ແຕ່ບໍ່ໄດ້ແປວ່າສີເຫຼົ່ານັ້ນໃນພາສາລາວເຂົາເອີ້ນແນວໃດ. ມື້ນີ້ກໍເລີຍຈະມາເວົ້າໃຫ້ມັນເບິດຊະ. ເຮົາໄປເບິ່ງພ້ອມໆກັນເລີຍ. ເລີ່ມຈາກສີນີ້ເລີຍເນາະ, ສີຂາວ white, white. This is a white dog. ສີຂາວ. ຕໍ່ມາສີເຫຼືອງ yellow, yellow, yellow. ຕໍ່ມາສີແດງ red, red. ສີແດງ red, ສີແດງ. ຕໍ່ມາສີດຳ black, black. ສີດຳ. This car is black. ລົດຄັນນີ້ເປັນລົດສີດຳ, ລົດສີດຳ. Black ສີດຳ black, black. ຕໍ່ໄປເລີຍ ສີຂຽວ green, green, green. ສີຂຽວ. ຕໍ່ໄປເລີຍ ສີຟ້າ blue, blue. ສີຟ້າ, ສີຟ້າ blue, blue. ສີຟ້າ. ຕໍ່ມາ purple ສີມ່ວງ purple, purple. ສີມ່ວງ purple, purple, purple. ຕໍ່ໄປ light blue, light blue. ສີຟ້າອ່ອນ, ສີຟ້າອ່ອນ light blue, light blue. ຕໍ່ມາສີສົ້ມ orange, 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 orange. ສີສົ້ມ orange, orange, orange. ຕໍ່ມາສີມ່ວງ violet, violet, violet. ສີມ່ວງ violet. ສີເທົາ grey, grey. ສີເທົາ grey, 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 grey. ສີເທົາ. ໄປເລີຍ ສີຟ້າແກ່ dark blue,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  dark blue. ສີຟ້າແກ່. ຕໍ່ໄປ ອ້າວ ໝົດແລ້ວເນາະ. ຢ່າລືມ ຖ້າຢາກໃຫ້ໄດ້ໄວ, ຖ້າຢາກໃຫ້ຈື່ຈົນບໍ່ມີວັນລືມ, ຕ້ອງຟັງເລື້ອຍໆ, ຝຶກເລື້ອຍໆ ແລ້ວກໍໃຊ້ເລື້ອຍໆ ຈະໄດ້ບໍ່ລືມ. ດັ່ງນັ້ນ ກະລຸນາຟັງໄປເລື້ອຍໆ ແລ້ວກໍເອົາມາໃຊ້ກັບໝູ່ເພື່ອນ, ໃຊ້ເລື້ອຍໆ ເພື່ອຈະບໍ່ໄດ້ລືມ. ກະລຸນາກົດໄລ ເພື່ອບອກຂ້ອຍແດ່ວ່າຄລິບວິດີໂອນີ້ມີປະໂຫຍດ ແລ້ວກໍສາມາດຊ່ວຍເຈົ້າໄດ້ຫຼາຍ. ຂໍຂອບໃຈທີ່ຮັບຊົມຄລິບວິດີໂອນີ້. Bye for now. Good luck. Thanks.